ໂອ້ ລູກຕິ່ງບັນໄດ ອັນນີ້ພີ່ນ້ອງເອີຍ ແດງຈອມຄອມ. ອັນນີ້ທີ່ແລກໆມັນທີ່ຢູ່ ແຕ່ທີ່ນີ້ມັນເປັນໄມ້ດິບນະພີ່ນ້ອງ ມັນກໍເລີຍຫ່າງກັບອີກຢ່າງໄມ້. ປາດ ຕຶກຂຶ້ນມາບາດນີ້ແດງຈຶ່ງຄຶ່ງເຮືອນ ທາສີ ເວົ້າແອ່ນບໍ່ທົ່ວ ມັນເກີບຢຽບສີກໍໄດ້. ເຈົ້າໜ້ອຍເຮົາກໍຍັງຢູ່ປັດຢູ່. ບໍ່ເປັນແລ້ວເຮັດແບບນີ້. ຖອດໄມ້ເຈົ້ານະ. ປາດ ຖອດຢຽບມັນກ່ອນ. ເພາະວ່າເຮົາຍັງຊິປັດຢູ່ເດ້ ອະນາໄມຢູ່. ມັນແຫ້ງແລ້ວ. ແຫ້ງແລ້ວບໍ? ແຫ້ງແລ້ວ. ດຽວບໍ່ໄດ້ເຮົາກໍປັດອີກກ່ອນເຮົາຈະຂຶ້ນ ບໍ່ແມ່ນວ່າເຮົາຢູ່ປັດນະ. ຊ່າງວຽງທາພື້ນຮຽບຮ້ອຍແລ້ວບໍນີ້? ຕຽມຈະເທພື້ນບ້ານແກ່ແກ່ແລ້ວມັນ ເງົາງ່ວງໆເນາະ. ບ້ານນ້ອງແຕບໍ່ທຳມະດາ. ໃສ່ພວກມາສົ່ງໄມ້ນີ້ເຂົາເວົ້າ ປາດໂທ້ ເຮືອນຊ່ອຍເຫຼືອອີສັງ ຄືວ່າງາມກະດັກກະດໍ້ ເຂົາວ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ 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 ເປີດພາບຂຶ້ນກະຕອນເຊົ້າເດີ ມື້ນີ້ເນາະ ວັນອັງຄານແລ້ວເນາະ ພີ່ນ້ອງ. ເຮົາກໍເຂົ້າມາຕອນເຊົ້າ ເດີ ພີ່ນ້ອງເອີຍ ມື້ນີ້ກະຕຽມເທພື້ນ ພີ່ນ້ອງເອີຍ ຊ່າງເພິ່ນກໍມາຮອດແຕ່ເຊົ້າອີ່ຫຼີນະ. ໄມ້ຊ່າງເສົາ ພີ່ນ້ອງເອີຍ ມາຮອດແລ້ວ ຊ່າງເສົາ ມາໄວ້ຕັ້ງຕໍ່ຂຶ້ນ ເສົາໜ້າ 10 ອັນ ພີ່ນ້ອງເອີຍ. ແລ້ວກໍໄມ້ມັດ ແປ້ນນີ້ເດ້ ເອົາມາເຮັດຫຍັງນີ້? ມາປູແທ້ງນ້ຳບໍ່ ຫຼືວ່າໃດ ຫຼືມາເຮັດຄັນໄດ? ມາເຮັດຄັນໄດ ຖືວ່າແມ່ນນີ້. ທາສີແລ້ວເນາະ. ເອົາມ່ວນເດີ ເດີ ໄດ້ມາຕ້ອງກະຕັນຍູກັບເພິ່ນ. ອໍ ສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ ກອຍຢູ່ນອກ ກອຍແລ້ວຈັ່ງຊວນເຂົ້າມາບໍ່? ຍູ້ເອົາ ໃສ່ລໍ້ຍູ້ເອົາ ມັນຈັ່ງແລ້ວໄປໂລດ. ໄປສານີ້ມັນຈັກໜາຈັກບາງ. ຄິດວ່າກະຊິສະໃນນີ້ເດີທີແລກໆ. ບໍ່ ມັນຈັກໜາຈັກບາງ ກວດໄປ. ມັນຈະ ນ້ຳມັນບໍ່ອີ່ມແລ້ວມັນຊຶມລົງ. ຫາກະມາບໍ່ເຈົ້າ? ໂອ້ ຄືມາຕາມຫຼັງຂ້ອຍມື້ນີ້. ພໍໄປ ມາກ່ອນເຈົ້າອີກ ເຈົ້າຖ່າຍຄລິບກ່ອນຊື່ ໆ. ແມ່ນແລ້ວບໍ່? ສະບາຍດີເທື່ອໜຶ່ງ. ຈັກຊອບນີ້ລຸງ? ສີ່ ສີ່ຊອບ. ແຫ່ກັນ ບາງຄົນກໍໃສ່ຫົກ ບາງຄົນກໍໄດ້ ບາງຄົນກໍໃສ່ສີ່ ເອົາໃສ່ແຫ່ຫຼາຍມັນກໍຊິມີແຕ່ຫອຍຫຼາຍ. ດີ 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 ດີ. ເອົ້າ ໜຸ່ມທິງ ສະບາຍດີ ຈົບເຈືອ. ສະບາຍດີ ລູກເຂີຍໃຜ ລູກເຂີຍມັນ. ສະບາຍດີແບບໃດ ຈົບເຈືອ? ເປັນໄດໝູ່ໂຕຈັ່ງບໍ່ມາຄູ່ມື້ນີ້ ຮະ? ວານນີ້ໄປໃສວານນີ້? ໄດ້ຍິນບໍ່? ຖາມນີ້ ວານນີ້ໄປທາງໃດວານນີ້? ວານນີ້ໃດ ໃສວ່າເມືອພຸ້ນ? ຄືວ່າເມືອບ້ານນັ້ນ ເມືອບ້ານນັ້ນເນາະ ເມືອຫາເຂົາກັບມາເລີຍ. ແລ້ວມາບໍ່? ໂດຍລະວະ ເວົ້າໃໝ່ ໂດຍ. ໂດຍ. ຕ້ອງໂດຍ. ເອົາ ພີ່ນ້ອງເອີຍ ເພິ່ນກໍຮູ້ຈັກຄວາມນີ້ແຫຼະ. ຊ່າງເສົາບ້ານປາແກ້ວມາ ພີ່ນ້ອງເອີຍ. ຄືວ່າງາມແຮງ ຫຼັງຈາກທາສີອອກມາແລ້ວ ແຮງຂຶ້ນ. ອຍອີ່ຫຍັງວະນີ້ວະ? ລູກຊ່າງເພິ່ນຍູ້ ຍູ້ຫີນມາລະ. ຮະ? ຕົ້ນໄມ້ແບບໃດ? ໂອເຄເລີຍ. ໂອ້ ລູກຕິ່ງບັນໄດ ອັນນີ້ພີ່ນ້ອງເອີຍ ແດງຈ້ອມຄອມ. ນີ້ທີແລກໆມັນຖີບຢູ່ ແຕ່ທີນີ້ມັນເປັນໄມ້ດິບ ພີ່ນ້ອງ ມັນກໍເລີຍຫ່າງກັບອີກຢ່າງໄມ້. ປາດ ຕຶກຂຶ້ນມາບາດນີ້ແດງຈຶ່ງຄຶ່ງເຮືອນ. ທາສີ ເວົ້າແອ່ນບໍ່ທົ່ວ ມັນເກີບຢຽບສີກໍໄດ້. ຈັກໜ້ອຍເຮົາກໍຍັງຊິປັດຢູ່. ບໍ່ເປັນແລ້ວເຮັດແບບນີ້. ຖອດໄມ້ເຈົ້ານະ. ຖອດຢຽບມັນກ່ອນ. ເພາະວ່າເຮົາຍັງຊິປັດຢູ່ເດ້ ອະນາໄມຢູ່. ມັນແຫ້ງແລ້ວ. ແຫ້ງແລ້ວບໍ? ແຫ້ງແລ້ວ. ດຽວບໍ່ໄດ້ເຮົາກໍປັດອີກກ່ອນເຮົາຈະຂຶ້ນ ບໍ່ແມ່ນວ່າເຮົາຊິບໍ່ປັດນະ. ຊ່າງວຽງທາພື້ນລຽບຮ້ອຍແລ້ວບໍນີ້? ຕຽມຈະເທພື້ນບ້ານແກ່ແກ່ໄດ້ໝົດ. ເງົາງ່ວງເນາະ. ບ້ານນ້ອງແຕບໍ່ທຳມະດາ. ໃສ່ພວກມາສົ່ງໄມ້ນີ້ເຂົາເວົ້າ ປາດໂທ້ ເຮືອນຊ່ອຍເຫຼືອອີສາງ ຄືວ່າງາມກະດັກກະດໍ້ ເຂົາວ່າ. ວານນະ. ເຈົ້າກໍມາບໍ່ ຕອນເພິ່ນມາສົ່ງໄມ້ນີ້? ບໍ່ແລ້ວ ເຂົາເມືອແວ່ເຮືອນເດ້. ໂອ້ ເທອັນນີ້ແລ້ວ ເຮັດຂຶ້ນຕົວນີ້ເນາະ. ຊ່າງມາຮອດກ່ອນບ່າວແອນບໍ່ຊ່າງ? ພ້ອມກັນ. ໂອ້ ບໍ່ເຂົ້າໄປກ່ອຍຢູ່ພຸ້ນ. ເສດແມ່ນຫຍັງມັນ ມັນກໍເຮົາຈານໃຊ້ໄດ້ເດ້. ລາວວ່ານ້ຳບໍ່ພໍ ລາວກໍເລີຍກ່ອຍຢູ່ນອກ ລາວວ່າ. ຕຽມເທພື້ນແລ້ວ ທາສີເທິງກໍແລ້ວແລ້ວ. ພີ່ນ້ອງ ໃກ້ຊິເສັດສົມບູນ ເທພື້ນແລ້ວ. ເສົາມາຕໍ່ຂຶ້ນ ແລ້ວເອົາເສົານ້ອຍແບບນີ້ພີ່ນ້ອງ 50 ເພາະວ່າມາຕໍ່ ເຮົາຕີນເສົານະ ເຮົາຊິຕັ້ງໃຫຍ່ ເຫັນປະແກ້ວ. ນີ້ໄມ້ມັດ ອັນນີ້ຊິເປັນແປ້ນບັນໄດ. ໂອ້ ໜາຄັກເລີຍແປ້ນບັນໄດ. ງາມອີ່ຫຼີເຮືອນ ມີ FC ເພິ່ນວ່າຢ່າຍ້ອງຈົນເກີນໄປຫຼາຍ ເພິ່ນວ່າເຮືອນນະມັນເວີ ເພິ່ນວ່າ ມັນບໍ່ແມ່ນແນວນັ້ນເດີພີ່ນ້ອງ ມັນບໍ່ຈັກແນວຊິວ່າ ງາມເຮົາກໍວ່າງາມໄດ໋ພີ່ນ້ອງເອີຍ. ອັນນັ້ນ ມັນຂີ້ຮ້າຍ ເຮົາກໍວ່າຂີ້ຮ້າຍ ກໍບໍ່ຈັກແນວຊິວ່າຄືກັນ. ເຈົ້າຫີນພີ່ນ້ອງເອີຍ ປ້າແກ້ວເພິ່ນໄປທາງໃດເນາະ ມື້ນີ້ເຫັນແຕ່ໝໍທິງພີ່ນ້ອງເອີຍ. ຫຼາຍຄົນຖາມມາວ່າ ບ້ານນ້ອງແຕບໍ່ມີໄຟຟ້າບໍ່ ມັນບໍ່ມີເດີພີ່ນ້ອງ. ກໍຄືນີ້ລາວໄຟຟ້າມັນເທົ່ານີ້ນີ້ເດ້ ນີ້ ແຕ່ວ່າມັນບໍ່ມີເງິນປະມານນີ້ຊື່ໆ ແຕ່ບໍ່ ຮູ້ວ່າ ສົມມຸດວ່າມີເງິນມີຄຳ ເພິ່ນຊິໃຫ້ບໍ່ຫຼັກຂອງເພິ່ນ ເປັນຕົວເດ້ ບໍ່ແມ່ນຫຼັກລວມຫັ້ນນະ. ເທແລ້ວບາດນີ້ ຂາຕາກ້ອງ ສ້ອມຄືນບໍ່ໄດ້ລະບາດນີ້ ຕໍ່ບໍ່ໄດ້ແລ້ວ. ໂຕ 20 ລໍ້ບໍ່ໃສ່ນີ້ນະ 20 ລໍ້ 7 ລໍ້ ຕ້ອງບໍ່ໃສ່ 20 ລໍ້ເລີຍ ລໍ້ຈັງຫຼາຍ ສອງລໍ້ນີ້ແຫຼະ ເຂົາຈອດໄວ້ໃຫ້ ບ້ານນ້ອຍພຸ້ນເນາະ ສ່ວນໃຫຍ່ກໍນີ້ຄັບ ເຮົາມີສ່ວນໜຶ່ງ ມາສ່ວນໜຶ່ງ ແຕ່ນານເຕັມເນາະ. ສ່ວນນີ້ເຮົາບໍ່ໄດ້ຊື້ ບ້ານເລັກ ວ້າ ເຕັມແລ້ວເນາະ ມັນກໍນ້ຳເຕັມແລ້ວນີ້ເນາະ. ສ່ວນນີ້ນ້ອຍ ສ່ວນນີ້ນະ ສ່ວນຂຶ້ນໂມ່ຄັບ. ເອົາລົງ ມັນນານເຕັມ ມັນລົງ. ບໍ່ພໍກ່ອນເນາະ ບໍ່ແລ້ວຈັ່ງນັ້ນໃສ່ ເອົາໃສ່ຢູ່ບໍ່? ເອີ ຊິຢູ່ຊາຍເຂົາ ຢູ່ຊາຍເຂົາ ກວາດເບື້ອງນີ້ກ່ອນ ໃສ່ບວກບ່ອນເຮົາຊິເທ ເນາະ. ໃສ່ຕາມນີ້ກ່ອນ. ຊ່າງວຽງ ປັນກັນຄົນລະພະແນກພີ່ນ້ອງ. ຊ່າງວຽງລາວຂຶ້ນໄປໃສ່ງວງອັນນັ້ນ. ນີ້ບັນໄດກໍຊິແລ້ວ ນີ້ແຫຼະ ໄມ້ມາຄົບແລ້ວ. ຊ່າງວຽງເຮັດຫຍັງ ຊ່າງວຽງນະ? ໃສ່ງວງຈັບ. ໂອ້ ໃສ່ງວງຈັບດຶງເລີຍ. ໂດຍ. ໃຜທາສີແປ້ນນີ້ຄືແດງຈຶ່ງຄິ່ງຄັກແທ້ນີ້? ຂ້ອຍນີ້ແຫຼະ ກໍທານຳກັນກັບຊ່າງນີ້ແຫຼະ ວານນີ້ເດ້. ໂດຍ ໂດຍ. ປູເສື່ອປູສາດເນາະ ປູສາດໃສ່ ມັນກະ ຫ້ອງນອນກໍສະອາດລະບາດ. ໂອ້ ນີ້ໜ້າຕ່າງພີ່ນ້ອງເອີຍ. ໂຕ ໂອ້ ຜູ້ມາຜູ້ດຽວອັນນີ້ ລົງເບິ່ງກ່ອນ. ນີ້ລະໝູ່ມາຖິ້ງ. ມາຖິ້ງຫຼິ້ນແຕ່ນ້ຳຂຽວ ບໍ່ໄດ້ເດ້ແບບນີ້. ມີນ້ຳແຂງບໍ່ລະ? ໂອ້ຍ ນີ້ລະພີ່ນ້ອງເອີຍ ປ້າແກ້ວເພິ່ນກໍໜຶ້ງເຂົ້າໜຶ້ງປາສຸກແລ້ວ. ນີ້ ມື້ນີ້ໝໍໂອຍບໍ່ມາພີ່ນ້ອງເອີຍ. ລາວໄດ້ເຕົາໃໝ່ ນີ້ເຕົາດັງໄຟຢູ່ນອກ ມີຄວັນລາວອະ ນັ່ງຢູ່ນີ້. ຕະ ຈັກສອບປູນຊິເທພື້ນນີ້ ຈັກສອບລຸງ? ແປດບໍ່? ຊິເທກະລ່າງນະ ຫຼື 10? ສອງ ສີ່ ຫົກ ເຈັດສອບ. ຫົກກັບສີ່ເປັນ 10 11 ສອບເນາະ. ສອບຂຽວນະໄວ້ໃສ່ເທິງມັນບໍ່? ສອບຂຽວໄວ້ກໍ່ເຮັດຄົວ. ເອີ ມາຊານດິນຊາຍບາດນີ້ ຢ່າຊານຫີນ. ເອົາ ພີ່ນ້ອງເອີຍ ເຂົ້າມາມື້ນີ້ກໍຊິບໍ່ມີຫຍັງຫຼາຍ ເທພື້ນຊ່ອຍກັນສາກ່ອນບາດນີ້ ເພາະວ່າໃຫ້ມັນແລ້ວເປັນຂັ້ນເປັນຕອນໄປ ເພາະວ່າມັນຫຼາຍອັນຫຼາຍແນວ ພີ່ນ້ອງ. ຕະ ຊິເວົ້າຊິວ່າຈັ່ງໃດເນາະ ບ່າວແອນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ອັບເດດໃຫ້ FC ເບິ່ງສາກ່ອນຕອນເຊົ້າ ຍັງບໍ່ໄດ້ກິນເຂົ້າເຊົ້າຊ້ຳ ມາເລີຍ ມາຕອນເຊົ້າພາຊ່າງວຽງມາລຸຍ ຊ່າງວຽງເພິ່ນຂຶ້ນເທິງເກັບງານ ໃສ່ງວງໃສ່ຫຍັງເນາະ ໃສ່ງວງດຶງຫັ້ນນະພີ່ນ້ອງເອີຍ ແລ້ວກໍໃສ່ອຸປະກອນມັນແຫຼະເນາະ ອຸປະກອນປະຕູ ທາງຊ່າງເພິ່ນກໍກອຍປູນ. ມື້ວານນີ້ເຫັນໝໍໂອຍເນາະ ເພິ່ນມາຢູ່ໃນເຮືອນປ້າແກ້ວນີ້ ບໍ່ໄດ້ຖ່າຍເອົາເພິ່ນພີ່ນ້ອງເອີຍເນາະ ຢ້ານເປັນລາວຫັ້ນແຫຼະ ແຕ່ແລ້ວລະ FC ຫຼືວ່າຕ່າງໆ ເພິ່ນບໍ່ຢາກໃຫ້ເວົ້າເຖິງ ຈັກຊິເຮັດແນວໃດແລ້ວ ມາວົນມາຫາກິນເຂົ້ານຳອັນບ່ອນເຮົາເຮັດງານເນາະ ຈັກຊິເຮັດແນວໃດ ບາດນີ້ ປະຫວັດຊິບໍ່ປິດບັງອີກຕໍ່ໄປພີ່ນ້ອງເອີຍ ຖ້າເຫັນວ່າໂອຍມາຖ່າຍຄລິບໃຫ້ FC ເບິ່ງເລີຍ ເພາະວ່າວານນີ້ເຮົາບໍ່ໄດ້ຖ່າຍເນາະ ບ່າວແອນ. ແມ່ນ ເພາະວ່າຢ້ານ FC ເວົ້າ ຢ້ານ FC ເວົ້າ ເລີຍວ່າບໍ່ຖ່າຍ ແຕ່ວ່າອັນທີ່ຈິງແລ້ວລາວມາຫາຂໍກິນເຂົ້າກິນນ້ຳແຖວນີ້ເນາະ. ແມ່ນ ຄັນວ່າເຮົາຢາກຮູ້ເດ້ ບາງທີ FC ກໍຢາກຮູ້ ຄືເຫັນໆນັ້ນແຫຼະ ເພິ່ນບໍ່ ເພິ່ນວ່າບໍ່ຢາກໃຫ້ເວົ້າຈັ່ງນີ້ ເພິ່ນບໍ່ເປັນມາເນາະ ຄັນມາຢູ່ໃນບໍລິເວນນີ້ເນາະ. ຄັນບອກໃຫ້ຫາຈັບເຮັດວຽກເຮັດການຊ່ອຍ ຄືວຽກມື້ນີ້ນະ ວຽກເທພື້ນ ເຮັດງານໜັກນີ້ ມາກໍມາຍູ້ແຮ່ຍູ້ຊາຍຍູ້ປູນຊ່ອຍກັນ ກິນເຂົ້າມັນກໍ ຜູ້ຢາກໃຫ້ກິນມັນກໍ ໃຫ້ກິນແລ້ວເນາະ ຢາກໃຫ້ກິນແລ້ວ ອັນນີ້ ຍັງດີໃຈຢູ່ແຫຼະ ອີ່ມແລ້ວໄປຫານອນຢູ່ ອີ່ມແລ້ວໄປຫານອນຢູ່ ມັນກໍຢາກເວົ້າແດ່ແລ້ວເພິ່ນໂຕເນາະ. ແມ່ນ ຄົນເຮົາ ແມ່ນລະບໍ່ ບ່າວແອນ? ແມ່ນ ແມ່ນ. ອັນນີ້ກໍຈັກຊິວ່າແນວໃດລະພີ່ນ້ອງເອີຍ. ເອົາ ເບົາຫຼີມາພໍດີເນາະ. ໂອ້ ພີ່ນ້ອງເອີຍ ເບົາຫຼີກຳລັງມາ. ຈັກແລ້ວ ມາແຕ່ເຊົ້າແລ້ວ ຄົນແບບນີ້ກໍໄດ້ ເອົາແອນນະບໍ່? ມາກ່ອນໝູ່ ຈັກແລ້ວ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຈະໄດ້ຈົບພຽງເທົ່ານີ້ກ່ອນເດີພີ່ນ້ອງ. ບາດ ເອົາໄວ້ແຮງເວີຍເນາະ ຕັດຄລິບໃຫ້ FC ລົງເບິ່ງກ່ອນ.